ສະບາຍດີເພື່ອນໆ ຂໍຕ້ອນຮັບເຂົ້າສູ່ຊ່ອງເນື້ອ Channel ເດີ. ມື້ນີ້ເຮົາຊິມາຣີວິວຂາຍເຄື່ອງທຸກຢ່າງ 10 ພັນ. ສະຖານທີ່ຢູ່ບ້ານຊຽງດາ ຢູ່ໃກ້ໆແຖວວົງວຽນນະ ບ້ານຊຽງດາ ແຖວອັນນ່າ ຫ້ອງການບ້ານຊຽງດາ. ເຄື່ອງຍັງບໍ່ທັນໄດ້ເອົາມາໝົດ ກໍເລີຍຍັງບໍ່ມີເຄື່ອງຫຼາຍ. ຣີວິວສິນຄ້າໃຫ້ເພື່ອນໆ ຜູ້ໃດສົນໃຈເຄື່ອງເຮືອນ ເຄື່ອງຄົວ ສົນໃຈມາແວ່ໄດ້ ຍິນດີຕ້ອນຮັບເດີ. ຮ້ານຂວັນໃຈທຸກຢ່າງ 10 ພັນ ຊິປະມານນີ້. ຕຸກນ້ຳໂຄດສວຍງາມເລີຍພີ່ນ້ອງ ນີ້ ເໝາະສຳລັບໃຫ້ນ້ຳໄປກິນໂຮງຮຽນລູກຫຼານ. ນີ້ ຖ້ວຍບ່ວງກໍງາມໆ ນີ້ ໃສ່ອາຫານແຊບ ຈອກນ້ຳຊາ ເຄື່ອງປະດັບ ມີໝົດທຸກຢ່າງ. ຮ້ານຂວັນໃຈທຸກຢ່າງ 10 ພັນ. ຖ້ວຍນ້ອຍຖ້ວຍໃຫຍ່ມີໝົດ ໃບລະ 10 ພັນ 10 ພັນເດີ. ໃດສົນໃຈ ມີເຄື່ອງຫຼິ້ນລູກຫຼານກໍມີ ນີ້ ມີຍົນ ມີປືນ ມີໝົດທຸກຢ່າງ. ມື້ນີ້ບໍ່ທັນໄດ້ເປີດ ແຕ່ວ່າມີລູກຄ້າເຂົ້າມາໄດ້ປະມານ ອັນນ່າ 4-5 ແສນກີບນີ້ແຫຼະ ມື້ນີ້. ມີເຄື່ອງຫຼິ້ນໃຫ້ເດັກນ້ອຍ ລູກຫຼານ. ໝູ່ຄູ່ຜູ້ໃດມາທາງນີ້ ມາແວະມາເບິ່ງໃຫ້ແດ່ເດີ ມາອຸດໜູນແດ່ເດີ. ນີ້ ເບື້ອງນີ້ກໍຈະເປັນເຄື່ອງສຳອາງ ຊິມີເຂົ້າແປ້ງ ມີຫວີ ມີເຄື່ອງປັດໜ້າ ກໍຊິຍັງບໍ່ທັນຄົບ. ມີຖ້ວຍນ້ອຍ ຕ່າງຫາກຖ້ວຍ ປະມານນີ້. ອັນນີ້ກໍເປັນຕາໜ້າຮັກຄືຫຍັງນີ້ນະ ນີ້ ອັນແນວໃສ່ສະບູ ສະບູຫ້ອງນ້ຳ ແມ່ນເສື້ອກັນເປື້ອນ ຜ້າກັນເປື້ອນ. ນີ້ ໂອ້ ສາຍແອວກໍມີ. ອັນນີ້ແມ່ນສາຍອັນ ຄອງໝາ ຈະປະມານນີ້. ຈະມີເຄື່ອງສຳອາງ ມີລິບສະຕິກ ມີສີເລັບ ມີທຸກຢ່າງຫຼາຍ ມີຫຼາຍຢ່າງໃຫ້ເລືອກ ຢ່າງໃຫ້ເລືອກ. ອັນນີ້ມີໄມ້ກິບ ຮ້ານຂອງເຮົາຕັ້ງຢູ່ບ້ານຊຽງດາ ກົງກັນຂ້າມກັບ ມີຮ້ານຮຸ່ງອະລຸນ ທາງຂ້າງກໍແມ່ນອັນ ຫ້ອງການບ້ານຊຽງດາ ເບື້ອງນີ້ກໍແມ່ນໂຮງສີ. ສົນໃຈເຂົ້າມາແວະເບິ່ງໄດ້ເດີ ທຸກຢ່າງ 10 ພັນ ມີໝົດ. ກໍຊິປະມານນີ້ເນາະ. ນີ້ ອັນນ່າ ສະໄໝນີ້ ມືກໍບໍ່ທັນໄດ້ທາ ມີຕິດເອົາເລີຍ. ນີ້ຖົງຕີນນ້ອຍລູກຫຼານ ຜູ້ໃດມີລູກມີຫຼານກຳລັງເກີດໃໝ່ ຄອມເມັນມາໄດ້. ມີຖ້ວຍບ່ວງ ກໍຊິປະມານນີ້. ສົນໃຈມາແວ່ໄດ້ເດີ ຢູ່ບ້ານຊຽງດາ. ຄລິບນີ້ຂໍຈົບໄວ້ເທົ່ານີ້ກ່ອນເນາະ.